ນ້ອງເອີຍເນາະ. ໂອ້ ເພິ່ນກໍຍັງມີວ່າໂຊກດີ ທາງຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ລາວເຮັດຫ້ອງນ້ຳວ່າຊັ້ນ ພີ່ນ້ອງເອີຍເນາະ. ປາດໂທ້ ເຮືອນ ໄປ ເຮືອນລາວຄຸແລ້ວທາງນີ້ນະ ພີ່ນ້ອງເອີຍເນາະ. ປາດໂທ້ ເຈັດໂຕ ປາປາກ ເຈັດໂຕ ພີ່ນ້ອງ. ຄົນກິນນັ້ນແຫຼະ ພໍດີແລ້ວ ພໍແລ້ວ. ບໍ່ໃສ່ໄດ໋ ມັນເສຍວິຕາມິນ ໃສ່ຂີ້. ເອົາອີ່ຫຼີແຫຼະ ໃສ່ຂີ້. ບໍ່ປຸງຫຼາຍ ມັນຊິເຜັດ ພີ່ນ້ອງ. ໃສ່ແປ້ງນົວ ເກືອ. ໂອ້ ແຊບຄັກ. ແລ້ວກະ ມັນເປັນຫັ້ນເປັນນີ້ກໍຝາກນຳສອງເອື້ອຍນ້ອງເພິ່ນນັ້ນແຫຼະ ວ່າເພິ່ນກໍຂໍໄປຢູ່ກັນ. ປາປາກ. ໂອ້ ຈວດ. ໂອ້ 30 ທັງລາບທັງນີ້ ພໍກິນເນາະ ບ່າວແກ້ວເນາະ. ແມ່ນ ແກງປາກໍສົດກິນແຕ່ນ້ຳມັນແຫຼະເພິ່ນ ຕອນມັນເອົາໄວ້ໃຫ້ຜົວກິນນະ ກໍວ່າ ໂອ້ຍ ຈົນກະຈ່າງຄາຄໍຜົວແລ້ວ. ປາຕົກຕອນກາງ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເປີດຄລິບຂຶ້ນມາກະຢູ່ທີ່ບ້ານພໍ່ຊ້າງກັບແມ່ສຸກເດີ ພີ່ນ້ອງເດີ. ບ່າວແກ້ວກະເດີນທາງມາຫາພໍ່ຊ້າງກັບແມ່ສຸກເດີ ພີ່ນ້ອງເດີ. ມື້ນີ້ກະໄດ້ ທາງພໍ່ຊ້າງເພິ່ນວ່າ ເພິ່ນໂທມາບອກບ່າວແກ້ວວ່າ ເປັນຫຍັງຄືບໍ່ມາຫຼິ້ນນຳພໍ່ແດ່ ເພິ່ນວ່າ ເພາະວ່າພໍ່ເຮັດຫ້ອງນ້ຳ ເພິ່ນວ່າ ມີທາງຜູ້ໃຫຍ່ໃຈດີຢູ່ຕ່າງປະເທດ ເພິ່ນໂອນເງິນມາໃຫ້ ມາຊ່ອຍໃຫ້ເຮັດຫ້ອງນ້ຳເນາະ ແລ້ວກະເພິ່ນກະໂອນມາຊ່ອຍໃຫ້ພໍ່ຊ້າງກັບແມ່ສຸກເນາະ ກະຈຳນວນຫຼາຍລ້ານເຕີບເນາະ ພີ່ນ້ອງເນາະ. ແລ້ວກະບ່າວແກ້ວກະເລີຍມາເບິ່ງວ່າເປັນຈັ່ງໃດຂອງຫ້ອງນ້ຳພີ່ນ້ອງ ຫ້ອງນ້ຳຂອງພໍ່ຊ້າງກັບແມ່ສຸກ. ເພິ່ນຖົມແລ້ວແຫຼະພີ່ນ້ອງເອີຍ ນີ້ກະເພິ່ນກະໃສ່ເຫຼັກແລ້ວ ຄືຊິແມ່ນເພິ່ນຊິເທທາງເທິງນີ້ແຫຼະພີ່ນ້ອງເອີຍ. ໂອ້ໂທ້ ອັນນີ້ຈະແມ່ນເຮືອນເພິ່ນພີ່ນ້ອງ ເຮືອນ ແລ້ວກະເພິ່ນຍັງບໍ່ທັນກໍ່ຮອດໃສເນາະພີ່ນ້ອງເນາະ ມີແຕ່ວ່າຕັ້ງຂຶ້ນ ແລ້ວກະກໍ່ທາງນີ້ໜ້ອຍໜຶ່ງ. ເສົາມີຢູ່ເກົ້າເສົາພີ່ນ້ອງເນາະ. ໂອ້ຍ ທາງນີ້ກໍໄດ້. ສະບາຍດີແມ່. ໂດຍ. ໂອ້ ສູບນ້ຳບໍ່? ໂດຍ. ສູບນ້ຳຊິເຮັດຫຍັງ? ຊັກເຄື່ອງ? ລ້າງຖ້ວຍ. ລ້າງຖ້ວຍ. ພໍ່ຊ່າງໄປໃສ? ພໍ່ຊ່າງລົງປາ. ພໍ່ຊ່າງລົງເອົາປາບໍ່? ໂດຍ. ໂອ້ຍ ເໝາະລະເດີ ບາດນີ້ເດີ ບ່າວແກ້ວເອີຍ ຊິໄດ້ໄປຫາເພິ່ນແລ້ວບາດນີ້ເນາະ ພີ່ນ້ອງ. ໂດຍ ແມ່ເດີ ຊິໄປຫາພໍ່ເດີ. ໂດຍ ໂດຍ ໂອເຄ ໄປພີ່ນ້ອງເອີຍເນາະ. ພໍ່ຊ່າງລົງເອົາປາພີ່ນ້ອງ ເພາະວ່າເພິ່ນຄືຊິແມ່ນ ເພິ່ນໂທມາຫາບ່າວແກ້ວວ່າໃຫ້ບ່າວແກ້ວມາຫຼິ້ນນຳ ກະຄືຊິແມ່ນເພິ່ນບໍ່ມີຂອງຢູ່ຂອງກິນ ແລ້ວກະເລີຍລົງເອົາປາມາສູ່ບ່າວແກ້ວກິນ ຄືຊິປະມານນັ້ນລະພີ່ນ້ອງເອີຍ. ໂອ້ຍ ໂອ້ ດັງໄຟໄວ້ພີ່ນ້ອງເອີຍເນາະ. ປາດໂທ້ ຄັກອີ່ຫຼີອັນນີ້ນະ ບົດໆໆໆ. ໄປພີ່ນ້ອງໄປ. ເພິ່ນຈະແມ່ນເຮືອນບ່ອນລາວຢູ່ເປັນກະຕູບພີ່ນ້ອງ. ນ້ອງສະລາວຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ເພິ່ນຢູ່ກົກບົກ ກົກໝາກບົກ ຫຼື ກົກບົກນີ້ແຫຼະພີ່ນ້ອງເອີຍ. ບ່າວແກ້ວກໍກິນໝາກສາລີພ້ອມພີ່ນ້ອງເອີຍ. ແດດຈາງປາງພີ່ນ້ອງ ແດດແດ່ ຮ້ອນແດ່ ປົນແລ້ວມື້ນີ້ນະ ລົມກໍລົມວູດໆ ແດດກໍຊິເຈັບໆເນາະພີ່ນ້ອງເນາະ. ໂຕ ນີ້ເຮືອນປັດຈຸບັນພີ່ນ້ອງເອີຍເນາະ ເຮືອນພໍ່ຊ່າງ ຄືຫຼັງນ້ອຍໆໜຶ່ງພີ່ນ້ອງເອີຍເນາະ ກະຜັກກະຈາດອີ່ຫຍັງກະຄຸເບິດແລ້ວນີ້. ໂອ້ ພີ່ນ້ອງເອີຍເນາະ ໂອ້ ເພິ່ນກໍຍັງມີວ່າໂຊກດີ ທາງຜູ້ໃຫຍ່ໃຈບຸນເພິ່ນໂອນເງິນມາໃຫ້ລາວເຮັດຫ້ອງນ້ຳວ່າຊັ້ນພີ່ນ້ອງເອີຍເນາະ. ປາດໂທ້ ເຮືອນໄປ ເຮືອນລາວຄຸແລ້ວທາງນີ້ນະພີ່ນ້ອງເອີຍເນາະ. ປາດຕິໂທ້ ຄຸແລ້ວເຮືອນ. ໂອເຄ ມາສຸດກ່ອນ ຄືບໍ່ເປັນແບບນີ້ພີ່ນ້ອງເອີຍເນາະ. ນີ້ພັດຄຸແລ້ວ. ໂອ້ໂຕ ນະ ນີ້ກໍຄຸ. ໂອ້ຍ ຕາຍຕົນແລ້ວເນາະ ພີ່ນ້ອງເອີຍເນາະ. ສັງກະສີກໍດີຢູ່. ໂອ້ ໂອ້ຍ ຕອນນີ້ຈັກລາວຢູ່ໃສພີ່ນ້ອງ. ໄປພີ່ນ້ອງເອີຍເນາະ ໄປເບິ່ງຢູ່ໜອງສະພຸ້ນແຫຼະ ຄືປະມານນັ້ນພີ່ນ້ອງເອີຍເນາະ. ຍັງຂຶ້ນລົງເອົາປາ ແຕ່ວ່າກໍຕາມມາເລີຍ. ເອີຍ ໂອ້ ໂຕ ລາວກຳລັງງົມເອົາປາ. ໂອ້ຍ ນັກນ້ຳ ນັກນ້ຳບໍ່ນະ? ໄດ້ບໍ່? ຍັງບໍ່ເຫັນເນາະ. ເລິກຕິພໍ່? ຮະ? ບໍ່ເລິກບໍ່? ບໍ່ນາ ນ້ຳ ໂອ້ ນ້ຳຕື້ນໆແລ້ວວ່າ. ໄປເບິ່ງພີ່ນ້ອງເອີຍ. ຍັງບໍ່ທັນໄດ້ພໍໂຕບໍ່ນີ້? ເຮີ້ຍ ເຮດອງແລ້ວ. ເອີ ນັ້ນ ປາຫຍັງໝາກດອງນີ້? ປາກິແລບລະເນາະ. ແມ່ນ. ປາຍາມນີ້ມັນເລີ່ມຈະໄຂ່ແລ້ວ ມັນຮູ້ເລີຍ ມັນກໍຈະຂຶ້ນນະ. ໂອ້ ໂດຍ. ໄດ້ສອງສາມໂຕນີ້ນະ ພໍໄດ້ກິນຫົວເຂົາ. ໂອ້ ໂດຍ ໂດຍ. ແລ່ນໄປຮ້ານເຂົາຄືເກົ່າພຸ້ນນະ. ເອີ. ໂອ້ຍ ໄປຊື້ປາດຸກພຸ້ນນະ ຄິດວ່າປາດຸກນາ ພາດຊິປາດຸກພັນນະ. ໂອ້ຍ. ປາໂຕ ຢູ່ໃສ? ເຮົາຢູ່ໃນແຖວຂາຍຕະຫຼາດເທວະດານີ້ແຫຼະ. ໂອ້ຍ ໄປຊື້ປາດຸກສ່ຳເກົ່າອີກແລ້ວ ໄປນຳມາກ່ອນສອງໂຕ. ເຮົາກຳລັງຂວາງແຮ່ພີ່ນ້ອງເອີຍ. ສະເພາະບ່າວແກ້ວໄປຫາບໍ່ເຫັນ. ໂດຍ. ເຫັນແຕ່ແມ່ສຸກຜູ້ດຽວ ລາວມັກຂວາງແຮ່. ໂອ້ ອຶບ ຖືກແນ່ນອນ. ອໍ 3-4 ບາດບໍ່ເຫັນເປັນຢາແລ້ວ. ບໍ່. ຍາກ່ອນລົງວຽກແລ້ວ. ເອີ ບາດນີ້ນະ. ອ້າວ ເປັນຈັ່ງໃດບໍ່ແກ້ວເອີຍ ໃຫ້ກິນບໍ່ໄດ້ບໍ່? ພີ້ ພີ້ ຢູ່ພີ້ ໄປ ແຈ້ພີ້ ມັນດອກບໍ່? ໂດຍ ປາມັນຕ້ອງຢູ່ແຈ້ ປາຄືຕົວດຽວຈັກ ເອົາ ຍອດ ຫາເອົາໄມ້ ແທ້ຈິງກໍບໍ່ໄດ້ເອົາຂຶ້ນພໍເທົ່າໃດ ໂດຍ ມັນຢູ່ບໍ່ປາ? ແມ່ນ ມັນຢູ່ເກືອຢູ່ ມັນຊິຖືກມອງພຸ້ນຫວາ? ວ່າເບິ່ງເນາະ ໂອ້ຍ ມອງກໍໃສ່ຜ້າ ມັນໃສ່ຕົວນັ້ນພໍໄດ້ໄດ໋ ເຂົາໃສ່ກໍພໍໄດ້ກິນຢູ່ໄດ໋. ໂອ້ຍ ໂອ້ຍ ນ້ຳຕື້ນນີ້ແຮງແມ່ນອ່າວພຸ້ນແຫຼ້ວ. ໂອ້ ພໍ່ບໍ່ເຫັນປາເດ້ ບໍ່ແກ້ວເອີຍ ເກັບຄັກ ໂດຍ ຖືກຢູ່ບໍ່? ບໍ່ຖືກຈັກໂຕເລີຍ ປາຊິວເນາະ. ໂອ້ ຂຶ້ນ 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 ໂດຍ ຫາກິນເຂົ້າກິນນ້ຳມັນ. ເປັດມາ ເຈົ້າກິນ ໂດຍ ປາກໍໄດ້ສ່ຳນີ້ພີ່ນ້ອງເອີຍ ກະຈັກໂຕ ເຈັດໂຕ ປາປາກ ເຈັດໂຕພີ່ນ້ອງ ຄົນກິນນັ້ນແຫຼະ ພໍດີແລ້ວ ພໍແລ້ວສ່ຳນີ້ ໜ້າອີກ ວ່າຊິກິນຫຼາຍເນາະ. ແມ່ນ ພໍດີປີ້ງ ໄດ້ເດີ ເລີຍ ໄປ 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 ຕົ້ນດອກແກ້ວບໍ່ໄດ້ລົງນຳພີ່ນ້ອງເອີຍ ບໍ່ມີເຄື່ອງປ່ຽນ ເອົາເຄື່ອງມາຊຸດດຽວ. ບໍ່ໄດ້ຮູ້ວ່າລາວຊິລົງໜອງຫັ້ນນະ ແຕ່ວ່າບ່າວແກ້ວກະນຸ່ງແບບຊຸດທຳມະດາມາຢູ່ ແຕ່ວ່າມັນເປັນຊຸດ ຊົງຂາຍາວ ແລ້ວກໍເລີຍບໍ່ມີຊົງສອນນ້ອຍຫັ້ນນະ ກໍບໍ່ໄດ້ລົງ. ໄປພີ່ນ້ອງ ຫາກິນເຂົ້າກິນນ້ຳແລ້ວ ນີ້ກໍທ່ຽງລະ 12 ໂມງປາຍລະ. ອະໄລກັນ ເອົາ ທາງກໍແລ້ວ ນ້ຳກໍແລ້ວ ຮະ? ທາງນ້ຳກໍແລ້ວ ໂອ້ ແນວມັນ ເກືອບເກືອກໍຍອງແລ້ວ. ໄປ ໂອ້ໂທ້ ບໍ່ມີເຫຼັກປີ້ງບໍ່? ນີ້ ຜູ້ຊາຍຄືເຫັນຢູ່ ແຕະ ໂອ້ ພໍດີແລ້ວນີ້ ໄຟກໍຄັກຢູ່ພີ່ນ້ອງເອີຍ. ເອົາແບບເຈົ້າເຫັນ ເອົາ ໃຫ້ທີມງານເຮົາຄົນ ເມືອເບິດແລ້ວບໍ່? ເອົາ ເອົາ ເກືອບກ່ອນ ເລີຍ. ເອີຍ ຝັນຄືນ ຮະ ໄປໃສນະ? ລ້າງປາກ່ອນ ເອີຍ ຈະດີບໍ່? ບໍ່ ບໍ່ໃສ່ເດ້ ມັນເສຍວິຕາມິນ ໃສ່ຂີ້ ເອົາອີ່ຫຼີແຫຼະ ໃສ່ຂີ້ມັນກໍເບິດແລ້ວ. ໂອ້ ໃສ່ເກືອນະແມ່ ຜຶກເກືອໃສ່ແລ້ວກໍປີ້ງແລ້ວນີ້. ສະກອດ ລະວັງເດ້ ຂີ້ໝ້ຽງເຫຼັກນະ. ຂົ້າໝ້ຽງນີ້ໄດ໋ ກິນບໍ່ໄດ້ນີ້ນະ ມັນ ໂດຍ ມັນເຮັດໃຫ້ມະເຮັງ ເຮົາຕ້ອງໄດ້ຖູກ່ອນ. ເຮັດຫຍັງຫັ້ນນະ ປຸກໆປັກໆຢູ່. ຄວາຍບໍ່? ນີ້ເອົາມາພີ້ ຂ້ອຍຊິເຮັດເອງ. ໂອ້ ຄັກໆໆ ແມ່ບໍ່ຕຳແຈ່ວບໍ່? ມີແຕ່ເຂົ້າຂົ້ວ ມີແຕ່ແຈ່ວ ມັນຈະປຸງ ມີບໍ່? ມີ. ໂອເຄ ເຮັດເອງຮອດ ເຮັດເອງເນາະ. ໄດ້ ໄດ້. ອັນນີ້ເກືອອັນນັ້ນບໍ່? ບໍ່ແມ່ ເຈົ້າລ້າງແລ້ວບໍ່ຜັກ? ໂອ້ຍ. ໃສ່ເລີຍ ໂອ້ຍ ຄັກໆເລີຍ. ອຶບ ພໍດີ. ໂອ້ ຄັກແລ້ວບັດນີ້. ປີ້ງປາແບບທຳມະຊາດເລີຍພີ່ນ້ອງ. ໄຟລຸກແລ້ວ ໄຟລຸກແລ້ວ. ໂອ້ ຄັກລະ. ເນາະ ປຸງແຈ່ວເລີຍ. ໂອ້ຍ ໃກ້ສຸກເລີຍ ເຫຼືອງອ້ອຍໆ ຄັກອີ່ຫຼີ ມັນ ປາມັນຊ້ຳພີ່ນ້ອງເອີຍ. ປຸງແຈ່ວແບບທຳມະຊາດເລີຍ. ບໍ່ປຸງຫຼາຍ ມັນຊິເຜັດພີ່ນ້ອງ. ອຶບ ໃສ່ແປ້ງນົວ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເກືອ ໂອ້ ແຊບຄັກ ຍັງບໍ່ທັນຊີມ ແຊບແລ້ວໄດ໋ພີ່ນ້ອງເອີຍ. ຄັກເລີຍ ເປັນຕາຍ່ອຍຄັກແລ້ວ. ສຸກສ່ຳນີ້ໂອເຄແລ້ວ. ອຸ້ຍ ໂອ້ ໜ້າຕາຊິເປັນແບບນີ້ເລີຍແຈ່ວ ຍັງບໍ່ທັນໃສ່ນ້ຳພີ່ນ້ອງ. ຈະໜ້ອຍເອົານ້ຳໃສ່. ມາ ມາ ຕັກກິນກໍໄດ້. ຮະ? ປາແດກກິນ ກິນ. ໂອ້ ໂດຍ ໂດຍ ເອົາ ຈ້າ ຈ້າ. ໂອ້ ຄັກເລີຍ. ສະບາຍດີ. ເຈົ້າ ໂດຍ ມາ ມາ. ໂອ້ ໄຟກໍພໍດີອຸ່ນຫຸຍໆ. ໂອ້ ອຸ່ນເນາະ. ແມ່ນ. ພໍດີຄັກເລີຍ ບັນຍາກາດແບບນີ້ນະ ເທ່ໆເລີຍ. ເຂົ້າຍັງມາກ່ອນ ເພາະອັນນ່າ. ໂດຍ. ນ້ຳເດ້. ນ້ຳຍັງ ນ້ຳກິນບໍ່? ໂອ້ ແມ່ສຸກຍັງໄປຊື້. ນີ້ແຫຼະ ໃນນ້ຳໃນຖັງນີ້ແຫຼະ ພໍ່ກໍ ໃນຖັງບໍ່? ນ້ຳລ້າງມືນ້ຳຫຍັງ. ໂດຍ. ເປັນນ້ຳສ້າງ ນ້ຳໂຕນີ້. ສຸກລະພີ່ນ້ອງ. ນີ້ເອົາບໍ່ ນ້ຳຜັກໄມ້ນີ້? ບໍ່ພ້າວ ບໍ່ພ້າວ. ເອົາຢູ່ແຕ່ບໍ່ພ້າວ. ໂດຍ. ໄມ້ຕອກ. ໂອ້ ຄັກອີ່ຫຼີນີ້. ນີ້ແຫຼະ ຄັນມື້ໜ້າກໍມີແນວປີ້ງກັນນີ້ເດີ ມາປີ້ງນີ້. ໂດຍ ໂດຍ. ປີ້ງແລ້ວເອົາມ້ຽນນີ້. ໂອ້ ຜັກອີ່ຫຍັງອັນນີ້? ອັນນີ້ເປັນໃບສົມໂຮງ ຜັກສົມໂຮງ. ສົມໂຮງບໍ່? ໃບໝາກລະໂມງຫັ້ນນະ ບ້ານເຮົາ ເປັນສົ້ມ ຕົ້ມໃສ່ອຶ່ງໃສ່ປາ ຄັກເທົ່າໃດ. ໂອ້. ໂຕນີ້ເຂົາວ່າຍອດຫວ້າ ກິນແລ້ວຜາດ ຜັກຕິ້ວ. ກິນແລ້ວຜາດ. ມັນແບບປະເພດຜາດເດ້ ມັນມີໂຕຜາດ ໂຕສົ້ມ ໂຕຫຍັງແກ້ກັນເດ້. ໂອ້ ໂດຍ ໂດຍ. ມັນຜັກກະໂດນຫັ້ນ ມີພຸ້ນ ທາງກໍພຸ້ນ ຜັກກະໂດນຢູ່ເທິງ. ໂດຍ ໂດຍ. ກັນແບບຢາກຫໍ່ຢາກຈ້ຳນີ້ນະ ມີແຕ່ປາແດກຫັ້ນແຫຼະນີ້ ເຈົ້າໄຄແລ້ວປຸງໃສ່. ໃສ່ບໍ່ປາແດກ? ຢ້ານເຈົ້າມັກກໍກິນ ໃສ່ນ້ຳຍັງຕອນເລີຍ. ປາແດກກໍເປັນ ຄັນບໍ່ນັ້ນກໍ ບໍ່ໃສ່ກໍຢ່າ. ແມ່ນ. ມັນບໍ່ເຂົ້າກັນ. ແມ່ນ ແລ້ວແຕ່. ມັນບໍ່ເຂົ້າກັນ. ໂອ້ຍ. ໃສ່ແລ້ວຕິບເຂົ້າ ເອົາສາດແລ້ວມາປູເບົາ. ເອົາສາດ ສາດປູແລ້ວກໍຍົກມາຖ້າເພິ່ນ ມາລົງມືຖ້າເມຍ. ໂດຍ. ເພິ່ນຍັງໄປ ແຕ່ວ່າເອື້ອຍເພິ່ນໄປກິນເຂົ້າຢູ່ພຸ້ນ. ອໍ ຄັນບໍ່ມີລະ. ບໍ່ມີແລ້ວ ຊວນໄປ ລາວບໍ່ຮູ້ຈັກແລງງ່າຍຫັ້ນແຫຼະ. ຈັກຢູ່ຫຍັງກິນຫຍັງໃດ ຢູ່ນຳເພິ່ນ ເຮັດວຽກເບິດມື້ແລ້ວ ບາງເທື່ອເຮັດ. ໂອ້. ຍອມຢູ່ດອກ ຄັນນຳເພິ່ນນັ້ນ ກາຍແຕ່ເພິ່ນບໍ່ເຮັດ ແລ້ວກະເພິ່ນເປັນຫັ້ນເປັນນີ້ ກໍຝາກນຳສອງເອື້ອຍນ້ອງເພິ່ນນັ້ນແຫຼະ. ມາ ເພິ່ນວ່າພໍ່ບໍ່ຢູ່ກະ ພີ່ນ້ອງເອີຍ. ມາ ມາ ມາ. ຄືຫຍັງ ຕຸ້ຍເລີຍ. ເອົາ ຄວັນໄຟໄດ້ເວີຍ. ເວລາເຈົ້ານັ່ງເພີ້ນ ແກ້ວຍັງນີ້ ເອົາຄັກ. ມັນເປັນຄວັນໄຟໄດ້ເພາະ. ຫິວ ຖອຍໃໝ່ບໍ່? ຖອຍ ຖອຍ. ພໍດີແລ້ວ. ເນາະ ໂອເຄ ເອົາ. ເອີຍ. ສະບາຍດີເດີ ເຈົ້າ ສະບາຍດີເທື່ອໜຶ່ງ. ມາ ມາ. ມາກິນເຂົ້າກັບພໍ່ຊ່າງເດີພີ່ນ້ອງເດີ. ໂດຍ ກິນເຂົ້າທ່ຽງ. ເຂົ້າທ່ຽງ ເຂົ້າບ່າຍ. ແມ່ສຸກຍັງໄປຊື້ອັນ ນ້ຳ ຊື້ອາຫານ. ໄປຊື້ນ້ຳກັບອັນນ່າ ນອນເພຍ. ນອນເພຍ. ເພິ່ນວ່າຢາກກິນນອນເພຍ. ເຂົ້າໜຽວ ວ້າວ ແຊບເລີຍ. ອ່ອນຢູ່. ລົດຕຳກັນ ບໍ່ເປັນຫຍັງ. ໂອ້ຍ ພໍດີຄັກເນາະ. ເອົາ ກິນຖ້າແມ່ສຸກເດີພີ່ນ້ອງເດີ ວ່າຊັ້ນວ່າຊີ້ເດີ. ໂດຍ. ເປີດໂຕແຈ່ວນີ້ນະ ເພາະບໍ່ມີນ້ຳ. ຕານ້ຳ ເຈົ້າບໍ່ໃສ່ປາແດກນະ ເຈົ້າບໍ່ມັກໃສ່. ບໍ່ໃສ່ ມັນບໍ່ເຂົ້າເປົ້າ. ປາປາກ. ຄັກເລີຍ. ຈົ້າມັກປາແດກເນາະ. ປາແດກເຮັດເອງ. ເຮັດເອງບໍ່? ແມ່ນ ໄວ້ແກງເຮັດໜໍ່ໄມ້ຍາມດຳນາ. ເພິ່ນຊິບໍ່ເບື່ອຕິ? ໂອ້ຍ ບໍ່ມີເບື່ອ ມີແຕ່ມີໃບໄມ້ນີ້ ເຮົາບໍ່ໄດ້ປູກຜັກ. ຜັກກໍແບບເຮົາປູກເອົາເອງ ໃຄຢູ່. ມັນແກ້ພິດໄດ້ນີ້ເນາະ. ແມ່ນ ແນວສົ້ມ. ກໍໂຕແຊບ ປາບໍ່ຢາກມັນປານໃດ ມັນໄຂ່ລະ. ຝົນຕົກເດ້. ກິນເຂົ້າງ່າຍຫຼືເຂົ້າທ່ຽງ? ແມ່ນ ເມື່ອໄປນຳຜັກກະຈາດປະຕູນັ້ນກໍ ຊຸມຂ້ອຍສາມີໄດ້ກິນ ວ່າໄປຊື້ໝົດແດງ ເຄື່ອງແພງນີ້ຫວ່າ ແພງ 50 ພັນ 50 ພັນ ຂອງໂຕກິນຄືດຽວ. ແມ່ນນະ ແພງເດ້. ກໍຄືຍັງໄຄຢູ່ ໄວ້ນີ້ 50 ພັນ ໄດ້ຫຼາຍເຕີບ ມີສອງຄາບ ຢູ່ແຖວ ຄຽດບໍ່? ແມ່ນ ຄົບ ປາກໍຊື້ມື້ນັ້ນກໍໄດ້ສອງຄາບ ເພິ່ນເອົາມາປ່ອຍ ລູກຄຸນທະວີມາປ່ອຍຢູ່ໜອງ. ປ່ອຍຫຍັງ? ປ່ອຍປາ ເພິ່ນປາດຸກ ເພິ່ນປ່ອຍ. ໂອ້ຍ ຖ້າມັນໃຫຍ່ພໍແຮງແລ້ວມັນຊິກິນກັນ ຢ່າມັນ ຈັກມັນໄປໃສແລ້ວ ປ່ອຍປາດຸກພັນ ຈະວ່າຕາຍກໍຮູ້. ປາດຸກມັນໄປເປັນນະ ວ່າ ມັນອຶດຂອງກິນ ມັນໄກເຊ ມັນໄກ. ເຂົາກວນປາທາງໃດ ເຂົາໄດ້ເດ້. ແຖວວັງຫຍົງວັງຍາວແຖວນັ້ນເຫັນຢູ່. ໄຂ່. ເຂົາຊວນຂ້ອຍໄປຢູ່ ບໍ່ໄປ ມັນຢ້ານ. ບໍ່ໄປເຖິງ ເຮົາບໍ່ຫາເຖິງ. ປົກກະຕິໜອງໝູ່ຢາກໄດ້ໂຕລະໂລພຸ້ນແຫຼະປາ. ຂອງເຮົາບໍ່ໃຫຍ່ ບໍ່ມີອາຫານກິນເລີຍ. ໂອ້ ແມ່ສຸກຕໍ່ໄປ ຄ່ອຍດຶງ. ສົມເຮົາກິນຂາ ໂອ້ ເພື່ອນມາຍັງອີ່ມພຸ້ນລະ. ແມ່ນ. ມາ ມາ ພີ່ນ້ອງມາ. ລະມາຮອດອີ່ມກ່ອນ. ຄ່ອຍກິນ. ແລ້ວໄປໃສຊິຮອດມາ ສອງໂຕສາມໂຕນີ້ ມັນບໍ່ຮູ້ຈັກຫາເລາະແຖວທາງ. ກິນເລາະແຖວຮ້ານເຂົາ ຢ້ານເຂົາຈັບເນາະ. ຫາກສ່ວນຫຼາຍມັນກໍຢູ່ນີ້ແຫຼະ ມັນຮັກສາເຄື່ອງ ບໍ່ໄດ້ໄປໃສເດ້ ກາງຄືນນອນຢູ່ນີ້. ເຈົ້າມາ ພວກເຮົາ ຄັນຜູ້ອື່ນມາບໍ່ໄດ້ ລູກເທີກລູກນ້ອງ. ບ່າວແກ້ວຊິອີ່ມຍ້ອນນະ. ຄວາຍເຈົ້າຈັກໂຕພໍ່? ບໍ່ໄດ້ມີນະ ມີແຕ່ຂອງພໍ່ເຖົ້າ ພໍ່ເຖົ້າ. ຂ້ອຍບໍ່ໄດ້ມີ ມີແຕ່ໂຕນີ້ແຫຼະ ເບິດແຮງແລ້ວກໍແລ້ວລະ. ລ້ຽງເປັດລ້ຽງໄກ່ໄວ້ແລ້ວຂາຍ ເພາະມັນບໍ່ເປັນພາກເປັນຫຍັງ ມັນມັກເສຍ. ມັນບໍ່ເປັນດອກອັນນີ້ນະ ມັນເລີຍແບບນີ້. ໝູໝາເປັດໄກ່ເຂົາ ໝາເຂົ້າໄປຄົບ. ໂຕ ເປັນໂຄງຫຼັງຄາເບິດ ໜຶ່ງແລ້ວຄົນນີ້ ໂຄງຫຼັງຄານີ້. ເຮັດຫ້ອງນ້ຳແລ້ວຕິ ເຈົ້າຈຶ່ງໄປພຸ້ນ? ແມ່ນ ກໍສອງມື້ສາມມື້ ໄປເບິ່ງ ມີແຕ່ເຄິ່ງໄວ້ຊື່ໆຫັ້ນແຫຼະ ສ່ຳນັ້ນກໍຕັ້ງໄວ້ຊື່ໆ ກໍຢ່າ. ອໍ ເອົາມື້ມັນ ເດືອນ 4 ໄປແຮມ ໂອ້ ໄປແລ້ວ ມີໂທລະສັບໄປນຳບໍ່? ບໍ່ ຖ້າເຂົາບໍ່ເຮັດໃຫ້ກໍຢ່າຫຍຸ້ງນະ ແລະ ຮະ ເຂົ້າໄປກິນແພັບ ໄອ້ນາງເນາະ ມ່ວນປະເຖົ້າ ເນຍ ພວກກິນຫຍັງນະ ເອີ ບໍ່ ໂຕ ລາບມາແລ້ວພີ່ນ້ອງເອີຍ. ໂອ້ ຈັກລາບ ຈັກປີ້ງປາ ສາລະພັດ. ເອົາອອກຊະຕົວ ຫຍັງ ສຸກບໍ່ນີ້? ເຂົາເຮັດສຸກໃຫ້ບໍ່? ສົງໄສບໍ່ມີນອນເພຍດອກ. ມີຢູ່ ອັນນີ້ນ້ຳຕົ້ມ ສົດນ້ຳນີ້ແຫຼະຄັກ ຍາມທ່ຽງຊ້ຳ ເອົາໂລດ. ຂອບໃຈເພິ່ນ ພໍເມື່ອຍກໍພໍໄດ້ກິນໝາກສາລີເຂົາມາຂາຍ. ອັນນີ້ບໍ່ໄດ້ບໍ່? ກະລຳບໍ່? ໄດ້ ຊິເປັນຫຍັງ? ອອກລົດ ໂອ້ຍ ຮ້ອນ ດຽວ ບາ ໂອ້ ຈວດ ໂອ້ 30 ທັງລາບທັງນີ້ ພໍກິນເນາະ ບ່າວແກ້ວເນາະ. ແມ່ນ ກໍໂອເຄຢູ່. ໂອ້ ດົງຫີນບໍ່ໄດ້ເດີ ບໍ່ໄດ້ຫັ້ນ. ນີ້ ປາໂຕ ຄັກອີ່ຫຼີແຈ່ວ ກິນ ກິນ. ໂດດຂຶ້ນທ່າ ຊັດໃສ່ ຊັດໃສ່ແລ້ວຂ້ອຍ ກິນທ່າ ບໍ່ຄືຍ່າງທ່າເດ້. ແມ່ນ ມາລອງ ເດີ ຜັກໝາກແກ້ວເດີ. ໂອ້ ສຸກເນາະ. ບໍ່ມັກນອນທ່ຽວ ເຂົາເຮັດສຸກໃຫ້ ສົງໄສຊີ້ນຄັກ ຂົມຄັກ ຂົມອຳລຳ ຜັກ ຕ້ອງແມ່ນຜັກອີ່ຫຼີຫຼໍ? ວ່າແບບບຸນດອງບາງຢ່າງນີ້ໂທມາຫາຄວາຍ ງົວ ກິນ ເຂົາຂ້າຄັກຢູ່. ອ້າວ ຊິມີບຸນອີກບໍ່? ບ້ານມີຕິ ໃຜບອກວ່າໄປ ປີ້ງປານະ. ເຫັນໄໝ ບໍ່ປານໃດດອກ ເພິ່ນບໍ່ມັກກັບປາດອກ. ບໍ່ມັກບໍ່? ເອົາ ເພິ່ນມັກໃດ ປາໂທຄັກແລ້ວ. ໂອ້ຍ ເພິ່ນນັ້ນໄດ ເພິ່ນແພງຜົວ ຄືແກງປາກໍສົດກິນແຕ່ນ້ຳມັນແຫຼະເພິ່ນ ຕອນມັນເອົາໄວ້ໃຫ້ຜົວກິນນະ ກໍວ່າ ໂອ້ຍ ຈົນກະຈ່າງຄາຄໍຜົວແລ້ວ. ປາຕົກຕອນກາງ 30 ພັນ ມີນ້ຳຕົ້ມພ້ອມເນາະ. ແມ່ນ ມີໝີ່ ມີເຝີ ກໍເບິດ ເອົາໃສ່ເກືອບໍ່ຕຽງ ລຸງຫີນບໍ່ໄດ້ໃດ. ບໍ່ໄດ້. ແມ່ນ ບໍ່ໄດ້. ເຂົາຂາຍຕ່າງຫາກ. ປາ ຄັກແລ້ວບໍ່ແກ້ວເອີຍ. ອ້າວ ໂທ້ ຊື່ນໃຈ. ຊື່ນໃຈກໍ ເອົາຊື້ອາຫານໄປລ້ຽງ ຂອບໃຈນະ ເພື່ອນນ້ອງ ນ້ອງອູ ນ້ອງອີວ. ຊື້ຫຍັງ? ເຈົ້າຊື້ອາຫານໄປເຮັດກິນເດ້ຕົວກັນ. ອໍ ຄ່ຳມາປົງຫົວລະປັບ ຂ້ອຍກໍນອນຢູ່. ແລງກາງແລ້ວ ກາງເຕັນຂ້ອຍລະ ແປງແລ້ວບາດ ມັນຫັກກັບເລົາໄມ້ໃສ່. ບໍ່ເກົ່າຈັງເລີຍ. ໂອ້ ເຂົາຢ້ານມັນກາງບໍ່ໄດ້. ຄັນແຄມທາງອີ່ຫຼີກໍບໍ່ຄັກແລ້ວ ບອກເຈົ້າ. ແມ່ນລະ. ເຈົ້າກິນເຂົ້າບໍ່ໄດ້ ເໝັນຢາງພາລາ ຢາງພາລານີ້ບໍ່ ສ່ຳປາທູໂລດ. ສ່ຳປາທູເນົ່າ. ຈັ່ງວ່າຂ້ອຍກໍງຶດ ເອີ ຈະວ່າເໝັນເນາະ ຢາງພາລາທຳມະດາບໍ່ເໝັນ. ເໝັນໃດ ມັນດົນ. ໜ້າຄືເປັນໄຟບໍ່ຢາງ ບໍ່ໄໝ້ຕິ. າວ່າ ມັນເປັນກ້າວ. ເຮົາກໍບໍ່ເຄີຍ. ອັນນັ້ນນະມັນຢູ່ ຈະເຄີຍໄປບໍ່ ເກັບກະເຊນ. ບໍ່. ແມ່ນຢູ່ ຢ່າງມັນເດ້ ໄປເບິ່ງເຂົາປູ ປູຢ່າງ ປູຖະໜົນນີ້. ຫາໂທ ຄັກປະ. ອີ່ມແລ້ວໄດ໋ເຮົາ. ອີ່ມແລ້ວ ແລງມາໄວ້. ອື້ຫື ກິນເຂົ້າ ເອົາແກ້ວຊ່ວຍ ກິນເຂົ້າແລ້ວຈັ່ງນີ້ນະ. ໄດ້. ບໍ່ ເທນະກ່ອນ ຂ້ອຍຊິກິນເມືອ. ຍັງເລີຍ ຍັງຄຸກເນາະ ດຽວລະແບບນັ້ນ. ອັນນີ້ບໍ່? ເອົາບໍ່ລູກໂດດນີ້ພໍ່? ເບິດຫຼາຍເລີຍ ເບິດຫຼາຍໂດດ. ເຈົ້າເອົາແລ້ວ. ເອົາມາຍັງ. ຄືກິນເຂົ້າຢູ່ປ່າ ແບບຢູ່ໄຮ່ຢູ່ນາເດ້. ແມ່ນ. ເຂົ້າໄປເລີຍໄມ້ ກົບຈິງໆ. ເປັນຕາແຊບໄດ໋ນີ້ໄດ໋. ອື້ຫື. ອັນນີ້ແມ່ນເລີຍ. ເອົາ ຮຽບຮ້ອຍ. ໄປເລີຍ. ອັນນີ້ ຄະແນນມັນປະ. ເອົາມາຫອຍເທິງ ວ່າແພງດື້ແທ້. ຂໍອະນຸຍາດເດີພີ່ນ້ອງເດີ. ໂດຍ. ຄຳນີ້ນະ ໂດຍ ມີລູກໂດດພ້ອມ. ກິນໄປກິນມາ ມືນຕາມັນຈະຂຶ້ນລະ ແລ້ວເອີຍ ຢາກຫຼັບ ພັກຍາມພັກຜ່ອນ ບໍ່ຫຼາຍ 20 ນາທີ 10 ນາທີ. ນັ້ນ ສົດນ້ຳກ່ອນ. ໄປມື້ນັ້ນ ໂອ້ ບໍ່ຊື້. ມັນຫຼາຍແນວຊື້ກິນນະ ບໍ່ແກ້ວ. ເອົາເລີຍ. ໄປຢູ່ ກິນ ກິນ. ຜັກຕິວນີ້ກໍຍຳນີ້ແຊບເດ້ນີ້ ຍຳນະ ໂອ້ຍ ຝົນຕົກເລີຍກໍບໍ່ໄປກິນເດ້ ຕົ້ມເນາະ. ໂອ້ຍ ແຕ່ເກົ່າເພິ່ນຊຸບເລີຍໄດ໋ໃນເຮືອນ ເວລາເພິ່ນຊຸບ ໂອ້ຍ ຄັກຢູ່ ບັດເຈ້ຍທີ່ເພິ່ນໃສ່ມັນຫຍັງ ໝາກຖົ່ວດິນ ໄອ້ເຄີຍຊຸບຜັກຕິວໃສ່ໝາກຖົ່ວດິນ. ເບື່ອຕິ? ຈັກເປັນຫຍັງ ມັນຊິມັນໆ ວ່າມັນນີ້ ຍັນມີດອກ ອັນນະ ແມ່ນຕິ. ກິນເບິດເດີປາ ເບິດ ເບິດແລ້ວ. ບໍ່ຖືກຫຼາຍ ພໍແລ້ວ. ດີຊິມາ ກໍຈະເກາະ ຊິຫຼາຍກຸ້ງກັບປາຊິວ ໄປຫາມາປ່ອຍໄວ້ ມັນກໍຫຼາຍຈະເປືອໄດ໋ ກັບປາຍັງຂັບຂອງເດ້. ປາເປັນນ້ຳໆ ນະ ມີບໍ່? ໝາກກ້ອຍ ມີຫັ້ນແຫຼະ ປູໝາກກ້ອຍຄັກ. ຂອງແມ່ໃຫ້ລູກຄືກັນ. ຂອບໃຈເດີ. ເອົາ ແກ້ວດຶກຂອງເຈົ້າສອງຄົນ ກິນ ກິນ. ອີ່ມຄັກ ເອົາໃໝ່ ມາຊຸບຍັງກິນ. ອີ່ມຜະລຶກພິລາມເນາະ ກິນຖ້າແມ່ສຸກຈົນອີ່ມ. ໂອ້ ເອົ້າ ພໍ່ແມ່ພີ່ນ້ອງເອີຍ ກິນເຂົ້າກໍອີ່ມແລ້ວ ນຳ ມາກິນເຂົ້ານຳແມ່ສຸກ ແລ້ວກໍພໍ່ຊ່າງເນາະ ຂອບອົກຂອບໃຈເພິ່ນເນາະ ພີ່ນ້ອງ ໂດຍໆ ເພິ່ນຕ້ອນຮັບເປັນຢ່າງດີເນາະ ໂດຍ ແລ້ວກໍບ່າວແກ້ວກໍຂໍຂອບອົກຂອບຄຸນ ກະຮັກແພງຫຼາຍໆ ທຸກໆທ່ານເດີພີ່ນ້ອງເດີ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢູ່ທີ່ຢູ່ຈົນ ຢ່າຂາດຢ່າຈົນ ຢູ່ໝັ້ນ. ໝັ້ນຄູນຍືນຕະຫຼອດປີຕະຫຼອດໄປເດີ.